ະບາຍດີຕອນແລງທຸກຄົນເດີ. ມື້ນີ້ເຮົາຊິໄປແຄມຂອງເນາະ ໄປເບິ່ງອັນນ່າ ແມ່ນຫຍັງເກາະ ໂຄງການບ່ອນຫາດຊາຍດອນຈັນ ບ່ອນສວນດອນຈັນເນາະ ບ່ອນຫາດຊາຍ ເພິ່ນເຮັດໜ້າຈະແລ້ວຫຼາຍ. ດຽວຊິໄປອັບເດດໃຫ້ທຸກທ່ານໄດ້ເບິ່ງ. ເຮົາເປີດຄລິບຢູ່ນີ້ບ່ອນຫ້ອງຫ້າເຮົາອອກມາເລີຍເນາະ. ດຽວໄປເບິ່ງກ່ອນ. ມື້ວານນີ້ເຮົາມາ ຜ່ານມາຫັ້ນ ມາຕອນແລງ. ເຮົາມາຕອນແລງແລ້ວ ມັນມືດແລ້ວຫັ້ນນະ. ມື້ວານນີ້ເຮົາໄປທາງຈີນາຍໂມພຸ້ນ. ດຽວມື້ນີ້ຊິໄປອັບເດດເບິ່ງເຂດສວນດອນຈັນນະ. ລົງໄປທາງຂ້າມສາຂອນ. ມື້ວານນີ້ມັນມືດແລ້ວ ມື້ວານນີ້ ກ້ອງນີ້ວ່າມັນກວ້າງໂພດ ດຽວເຮົາປັບໃຫ້ມັນເຂົ້າກະທັນຫັນເຂົ້າອີກກ່ອນ. ອັນນີ້ເປັນມຸມກວ້າງໂພດນະ ດຽວປັບເຂົ້າອີກໜ້ອຍໜຶ່ງກ່ອນ. ໂອເຄ ບາດນີ້ໄດ້ແລ້ວ. ເມື່ອກີ້ນີ້ມັນຈະເປັນກວ້າງໆ ກວ້າງໆເລີຍເມື່ອກີ້. ນີ້ຢູ່ເຂດບ້ານດົງຕາ. ລົດແຂກຄົນຈີນເຂົາເຈົ້າມາລົງທາງໜ້າ. ຢູ່ໃນມີໂຮງແຮມເດ້ ເຂົາເຈົ້າຍ່າງລົງເຂົ້າໄປ. ລົດຕິດແກ້ວເດ້ໂຮງແຮມ. ໂຄງການສວນດອນຈັນເນາະ ເພິ່ນເຮັດໃໝ່. ຕອນນີ້ຄືແລ້ວຫຼາຍແລ້ວ ໂຮງແຮມຢູ່ບ່ອນນີ້ ເຂດຮ້ານສາມຫົວ ນີ້ກໍສອງສາມເຂດ ເຂົາເຈົ້າຫຼາຍຊັ້ນເດ້. ໂຮງແຮມລາວທ່ຽວຕົວນີ້ນີ້ ບ່ອນກູ້ໄພໄທເພິ່ນມາເອົາ. ໂອ້ ທາງຫຼັງອັນຜູ້ສາວ. ເຂດຊ້າງສາມຫົວ ເຂດນີ້ນະ ເຂດພະຍາພະງຸ່ມ ເຂດໂຮງແຮມແຄມຂອງ ໂຮງແຮມແມ່ຂອງເນາະ. ລົດໂຮງແຮມ ໂຮງແຮມຫຼາຍຢູ່ເຂດນີ້. ໂຄງການສວນດອນຈັນ. ຍາມແລງ ຕອນນີ້ປະມານ 5 ໂມງປາຍໜ້ອຍໜຶ່ງເນາະ. 5 ໂມງເຮົາກໍເລີກວຽກອອກມາ ຕອນນີ້ກໍປະມານ 5 ໂມງປາຍ 10 ນີ້ບໍ. ເປັນບັນຍາກາດສົດໆ ເດີ. ແລ້ວຫຼາຍແລ້ວເດ້ ເພິ່ນເອົາສັງກະສີອ້ອມມາອອກແລ້ວ ເຮົາເບິ່ງເມື່ອວານນີ້. ໂອ້ ເບິ່ງສາວນັກຮຽນເຈົ້າມາຫຼິ້ນ. ເສັ້ນທາງລຽບແຄມຂອງ. ແຄມຂອງນີ້ຄົນເລີ່ມມາແລ້ວຕອນນີ້. ດຽວເຮົາຊິປ່ຽນເອົາກ້ອງຕົວນັ້ນຖ່າຍກ່ອນ. ຈອດແຖວນີ້ ຊອກບ່ອນໃດດີ. ອັນນີ້ມັນມືດໆ ໜ້ອຍໜຶ່ງ. ປ່ຽນມຸມກ້ອງກ່ອນທຸກຄົນ. ປ່ຽນກ້ອງ. ໂອເຄ ໂອເຄ ບາດນີ້ໄດ້ແລ້ວ. ໂອ້ ບໍ່ໄດ້ເອົາໄມມາເລີຍເນາະ ບໍ່ໄດ້ໃສ່ໄມ ຢ່າມັນ ເອົາເວົ້າໃກ້ປາກເອົາ. ທາງລຸ່ມນີ້ບ່ອນເຂົາເຈົ້າຂາຍເຄື່ອງຂອງຢູ່ຂອງກິນເຕັມເລີຍ. ໄປທາງນັ້ນພຸ້ນ ບ່ອນເຄື່ອງຫຼິ້ນ ບ່ອນນັ້ນ. ໂຄງການສວນດອນຈັນ. ໂອ້ ລືມໃສ່ໄມ ລືມເອົາຈັບໄມມາ. ນີ້ເຂດແຄມຂອງຫາດຊາຍດອນຈັນເນາະ ທາງຫຼັງເຮົາ. ງາມແລ້ວ ປະເທດໄທແລ້ວ. ອີກບໍ່ດົນກໍແລ້ວແລ້ວ ເພິ່ນເລັ່ງມື ກໍຖືວ່າໄວເດ້ທຸກຄົນເນາະ. ຕົວນັ້ນຖືວ່າໄວສົມຄວນ. ເຂດນີ້ທາງໃນເຂົາເຈົ້າເຮັດສວນເຮັດຫຍັງ ນີ້ເຂົາເຈົ້າເອົາຜັກເອົາໝີ່ມາຂາຍຢູ່ນີ້ຫຼາຍ ແຕກໃສ່ພາແລງພາງາຍ ໃກ້ຜັກໝີ່ສີນາງ. ນີ້ທາງໜ້າທຸກຄົນ ບ່ອນເຮົາຊິມາເບິ່ງ ແລ້ວຫຼາຍແລ້ວ. ໄປຊື້ໄດ້ ຕົວຊອດສີຂຽວ. ໂຄງການນີ້ມາແບບລ່າງກວ່ານີ້ ໄດ້ປະມານນີ້ແລ້ວເດ້. ໂອ້ ງາມເລີຍເນາະ. ເປັນຊັ້ນຢູ່ລຸ່ມນຳ. ຄືບໜ້າຫຼາຍແລ້ວນີ້ ຕົວນີ້ເປັນແບບນີ້. ອີກບໍ່ດົນເນາະ ອີກບໍ່ດົນ ແລ້ວປະມານນັ້ນລະ. ໂອ້ ລົດຫຼາຍທາງນີ້ກໍໄດ້. ທາງໃນກໍມີໂຄງການໜຶ່ງຢູ່ໃນ ກຳລັງຍົກເຄນຢູ່. ນີ້ໃນນີ້ເຂົາເຈົ້າປັບປຸງໃໝ່ນີ້. ໂອ້ ເຂົາເຈົ້າທັບທາງໃນອອກໝົດເລີຍເນາະ. ຄົນຈີນມາຢູ່ເຮັດສ່ວນຫຼາຍ. ໂອ້ ເບື້ອງນັ້ນລົດຕິດ. ເຂົ້າໄປດ້ານຫຼັງຂອງໂຮງແຮມດອນຈັນພາເລດ ໄປຊອດເອົາທາງເບື້ອງນັ້ນ. ຊອດເອົາທາງເບື້ອງຖະໜົນຫັ້ນນະ ເຈົ້າຟ້າງຸ່ມ. ໂອ້ ດອກປາກແດງທາງໜ້າ ລົດມາຫຼາຍແທ້ວະ. ເຮົາຊິເຂົ້ານີ້ ລົດມາຫຼາຍໆ ເຂົ້າໄດ້ຢູ່ບໍ່? ມງນີ້ມັນໂມງເລີກວຽກນະ ລົດຄ່ອນຂ້າງວ່າຫຼາຍ. ທາງນີ້ ທາງໃນເຂົາເຈົ້າເຮັດສວນເຮັດຫຍັງຫັ້ນ. ທາງຫຼັງເຮົາແນມໄປປະມານນີ້ແຫຼະທຸກຄົນເອີຍ. ເຂດຫຍ້າ ເຂດຫາດຊາຍດອນຈັນ. ໂອ້ ລົດມາຫຼາຍແທ້. ສ່ວນຊິໂຄ້ງເຂົ້າມາໄດ້. ມີໂຮງແຮມດອນຈັນພາເລດດ້ານຫຼັງອັນນີ້. ໂອ້ ລົດເມມີຫຼາຍ. ນີ້ມີໜໍ່ໄມ້ໄຜ່ເຂົາເຈົ້າປູກ ຕົ້ນໄມ້ໄຜ່. ແຕ່ກ່ອນນີ້ມີແຕ່ໂຮງແຮມດອນຈັນພາເລດນີ້ສູງກັນໝູ່ ຍາມນີ້ ໂອ້ ຫຼາຍຍາມນີ້. ແຕ່ຫຸ້ນສ່ວນຄົນຈີນເຂົາເຈົ້າກໍມານັ້ນຢູ່ເຊົາຫຼາຍຢູ່ເດ້. ມີທາງນັ້ນກໍມີພາສາຈີນ ຄົນຈີນເຂົາເຈົ້າມາຢູ່ ມາຮ່ວມທຶນບໍ່ ແມ່ນຫຍັງປະມານນີ້ບໍ່ ບໍ່ແນ່ໃຈ. ພາສາຈີນ ສ່ວນຫຼາຍແຂກຈີນມາຫຼາຍ. ດອນຈັນພາເລດ. ໂອ້ ນ້ຳພຸນີ້ງາມເນາະ. ເປັນດອກບົວ. ນີ້ທຸກຄົນ ໄປແລ້ວເນາະ ຂາເຂົ້າມາເລາະເບິ່ງ ໄປອັບເດດສວນດອນຈັນ ບໍ່ແມ່ນລະ ໂຄງການສວນດອນຈັນໃຫ້ທຸກຄົນໄດ້ເບິ່ງ ກໍຊິປະມານນັ້ນລະ. ອອກມາທາງເບື້ອງນີ້ລະ ທາງໜ້ານີ້ກໍ ແຖວນີ້ຂຶ້ນກັບເມືອງສີສັດຕະນາກ. ນີ້ມີຂົວອອກໄປໄດ້ບໍ່ນີ້? ລ້ຽວໄປທາງນັ້ນບໍ່ໄດ້ແລ້ວເດ້ບັດນີ້ ນີ້ເພິ່ນໃສ່ປ້າຍຫ້າມລ້ຽວ ເຫັນບໍ່? ໄປລົງທາງນີ້ ໄປທາງນີ້ບາດດຽວເດ້ບັດນີ້. ເສັ້ນທາງເສັ້ນນັ້ນມັນຂຶ້ນມາໄດ້ທາງນັ້ນ ຂຶ້ນມາທາງສວນດອນຈັນ. ແຍກເຂົ້ານີ້ ຜູ້ສາວເລີກວຽກອອກມາ. ທາງໜ້ານີ້ວັດສີເມືອງ. ເຂົ້າໄປເບິ່ງວັດສີເມືອງ ຊອດເອົາເບິ່ງນັ້ນບໍ່? ໄປນີ້ກ່ຽວ ລົດມາຫຼາຍບໍ່ລະ? ແອບໄດ້ຢູ່. ວັດສີເມືອງ. ເບື້ອງນັ້ນຈະເປັນຫໍຫຼັກເມືອງຢູ່ທາງນັ້ນ. ເຂົ້າໄປເບິ່ງຂ້າງໃນ. ຕອນແລງມາລະຄົນບໍ່ຫຼາຍແລ້ວ. ນີ້ເຮົາເຂົ້າມາ. ກໍຍັງມີຢູ່ແຕ່ບໍ່ຫຼາຍ. ຫຼາຍຄົນເພິ່ນມາກາບມາໄຫວ້ເນາະ, ບາງຄົນກໍເລີກວຽກແລ້ວຈຶ່ງມານີ້. ມັນອອກໄປທາງນີ້ ທາງຫຼັງນີ້ ສອດທາງນັ້ນເພິ່ນເລີຍບັດນີ້. ເຈົ້າຂາຍນົກປ່ອງນົກປີກ ຜູ້ໃດຢາກປ່ອຍນົກປ່ອຍກາ. ໂອ້ ຄົນຫຼາຍ. ທີ່ເຂົ້າບ່ອນລົດອອກມາສອດເອົານັ້ນ. ບ້ານສີເມືອງ ເຂດນີ້ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໂອ້ ມາຫຼາຍ. ບ້ານສີເມືອງ ຮ່ອມ 3A. ເຈົ້າຜັກມາຂາຍນຳນະ. ລ້ຽວຊ້າຍ. ໂອ້ ຜູ້ສາວ. ຕົ້ນໄມ້ສາມສອກສາມສານີ້ຄືຊິຫຼາຍປີແລ້ວເນາະ. ມັນຊິລ້ຽວຊ້າຍ ອັນນີ້ເຂດຖະໜົນທ່າເດື່ອນີ້ນະ. ຂ້າງໜ້າເຂດສູນການຄ້າພາກເຊື່ອມ. ໂອ້ ລົດມາຫຼາຍ. ສູນການຄ້າອັນນີ້. ບັນຍາກາດສົດໆ ການສັນຈອນຢູ່ຖະໜົນຂົວວຽງ ເຂດສູນການຄ້າວຽງຈັນເຊັນເຕີ ເຂດບ້ານສີເມືອງເນາະ. ຫຼັງຈາກໄປເລາະເບິ່ງອັບເດດບົນແຄມຂອງຫັ້ນມາ. ພາກຊັນ ວຽງຈັນເຊັນເຕີ ສູນການຄ້າໃຫຍ່ນີ້ຢູ່ຕົວນີ້ຫຼາຍ ໃຫຍ່ກວ່າໝູ່ປັດຈຸບັນນະ. ທາງນັ້ນກໍແລ້ວຫຼາຍລະ ໂຄງການເຂົາເຈົ້າຢູ່ທາງໃນ. ເຕີເປັນເບື້ອງນັ້ນພຸ້ນ. ໂຕນີ້ເປັນພາກຊັນໂຕນີ້. ນີ້ຄືບັນຍາກາດທີ່ຖ່າຍໃຫ້ທຸກທ່ານໄດ້ເບິ່ງເນາະ. ໃຫຍ່ ໂອ້ ແບບຂ້າງຫຼັງເປັນໄງ ກໍເຫັນເລື້ອຍໆ ພາຊົມເລື້ອຍໆ ເຮົາກໍໄດ້. ທາງໜ້ານີ້ລ້ຽວຊ້າຍລ້ຽວຂວາດີເນາະ ບັດນີ້ ມີຫຼາຍບ່ອນໄປ ຫຼາຍບ່ອນຖ່າຍຢູ່ ໄປທາງໃດກໍຢາກໄປເດ້ບັດນີ້ ລ້ຽວຊ້າຍລ້ຽວຂວາ. ລ້ຽວຊ້າຍຊະທຸກຄົນ. ເຂົ້າໄປເບິ່ງຕົວນີ້ ເພິ່ນຈະເຮັດໃໝ່ກັນນີ້ ສອງຂ້າງນີ້ນະ. ເຫັນທາງໃຫຍ່ ເຫັນບ່ອນທາງໃຫຍ່ທາງດີເດ້ ບ່ອນເຫັນທາງຫ້ອມ ທາງກຳລັງແປງເດ້ເນາະ ປັບປຸງໄປທຸກຄົນເນາະ ໃຫ້ໄດ້ເຫັນອັບເດດໄປເລື້ອຍໆ. ທາງນັ້ນກໍໂຮງແຮມສູງຢູ່. ໂອ້ ຕົ້ນບອນຄັກ ບັນຍາກາດບ້ານໆ ເບື້ອງນັ້ນກຳລັງເຮັດເດີ. ອັນນີ້ນີ້ມັນຂຶ້ນກັບບ້ານຫຍັງວະ ບໍ່ຈື່ເວີຍ. ຜ່ານຈາກບ້ານສີເມືອງມາ ອອກມາລະ ດຽວມາເບິ່ງກ່ອນ. ງາມເນາະ ໂຮງແຮມນີ້ກໍໄດ້ ໃຫຍ່ສູງເລີຍ. ຄົນຈີນເຂົາເຈົ້າຍັງມາເຊົ່າຢູ່. ໂອ້ເຈີ ໂອ້ເຈີ ອັນນີ້ກຳລັງເຮັດໄປ ຍັງບໍ່ທັນແລ້ວ. ເປັນຮອບຊອຍ ບ້ານຝ້າຍ. ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ບໍ່ແມ່ນໄຊເສດຖາຫວາ? ບໍ່ເຫັນຄັກ ດຽວເບິ່ງປ້າຍອີກໃໝ່ກ່ອນ. ໄຊເສດຖາເດ້ທຸກຄົນເອີຍ ບໍ່ແມ່ນສີສັດຕະນາກເດີ. ບ້ານຝ້າຍ ເມືອງໄຊເສດຖາ ນີ້ຂາຍແລະໃຫ້ເຊົ່າເອົານີ້. ຄົນຫວຽດຈະລໍຊື້ເຫຼັກຊື້ໂລ. ອອກໄປທາງນີ້ສອດໃສ່ອັນ ບ່ອນວັດຫວຽດນາມຫັ້ນ. ນີ້ຄືບັນຍາກາດຍາມແລງ. ນີ້ປະມານນີ້ກ່ອນທຸກຄົນ ຮັບຊົມນຳຄລິບໃນຄລິບຖັດໄປເນາະ. ເອົາ ສົມຄວນແລ້ວ ຈົນຮອດພີ້.